ນັ່ງລົງກ່ອນ ມອງທີ່ຕາຄູ່ນີ້ ຈັບມືກັນໄວ້ ແລ້ວຟັງຄຳນີ້ ຂໍຖາມກ່ອນ ກ່ອນຈະຫ່າງກັນນານກວ່ານີ້ ກ່ຽວກັບຄົນຄົນນີ້ ທີ່ເຈົ້າໄດ້ມາມີໃຈ ເຄີຍເປັນຂອງຄົນອື່ນ ເຄີຍມີເຈົ້າຂອງຫົວໃຈ ເຄີຍເປັນຂອງໃຜ ກ່ອນຊິມາຮັກກັນ. ຈະຮັກໄດ້ຫຼືບໍ່ ກັບຄົນທີ່ເຈົ້າມີໃຈ ມັນເຄີຍເປັນຂອງໃຜ ໃຜມາກ່ອນ ໝົດຕົວ ແລະ ຫົວໃຈ ຄົນທີ່ເຈົ້າມີໃຈໄປກ່ອນ ເປັນພຽງສອງຂອງຄົນອື່ນ ຢາກຈະຮູ້ ເຈົ້າຈະຮັກກັບຄົນແບບນີ້ ໄປໄດ້ນານສັກເທົ່າໃດ. ຈະຮັກໄດ້ຫຼືບໍ່ ກັບຄົນທີ່ເຈົ້າມີໃຈ ມັນເຄີຍເປັນຂອງໃຜ ມີໃຜມາກ່ອນ ໝົດຕົວ ແລະ ຫົວໃຈ ຄົນທີ່ເຈົ້າມີໃຈໄປກ່ອນ ເປັນພຽງສອງຂອງຄົນອື່ນ ຢາກຈະຮູ້ ເຈົ້າຈະຮັກກັບຄົນແບບນີ້ ຈະຮັກໄດ້ຫຼືບໍ່ ກັບຄົນທີ່ເຈົ້າມີໃຈ ມັນເຄີຍເປັນຂອງໃຜ ມີໃຜມາກ່ອນ ໝົດຕົວ ແລະ ຫົວໃຈ ຄົນທີ່ເຈົ້າມີໃຈໄປກ່ອນ ເປັນພຽງສອງເລືອດຈາກຄົນອື່ນ ຢາກຈະຮູ້ ເຈົ້າຈະຮັກກັບຄົນໜຶ່ງ ສອງ ໄປໄດ້ນານສັກເທົ່າໃດ. ແລະນີ້ກໍຄືຄົນໝູ່ສອງໃນເວີຊັນຂອງ B07. ເບຍລາວ ມິວສິກ ທາເລັນ ໂຄງການປະກວດຮ້ອງເພງລະດັບປະເທດທີ່ເປີດກວ້າງ, ແຂ່ງຂັນທຸກປະເພດດົນຕີ, ບໍ່ວ່າຈະເປັນປັອບ, ຣັອກ, ຮິບຮອບ, ລູກທົ່ງບ້ານນາ. ຜູ້ແຂ່ງຂັນສາມາດແຂ່ງຂັນໄດ້ທັງປະເພດຮ້ອງດ່ຽວ ຫຼື ກຸ່ມ ເພື່ອສະແດງຄວາມສາມາດທາງດ້ານດົນຕີໃຫ້ເຖິງຂີດສຸດ ແລະ ຄວ້າເອົາຕຳແໜ່ງຊະນະເລີດເປັນເບຍລາວ ມິວສິກ ທາເລັນ ປະຈຳປີນີ້ ພ້ອມກັບເງິນລາງວັນທັງໝົດ 250 ລ້ານກີບ. ແມ່ນໃຜຈະເປັນເບຍລາວ ມິວສິກ ທາເລັນ ປະຈຳປີນີ້?